ຍົກໃຫ້ເປັນບຸບເຟທະເລທີ່ຄຸ້ມທີ່ສຸດ ແລະກະຕ້ອງມາດຸທີ່ສຸດ ພ້ອມກັບໂປສ່ວນຫຼຸດ 100,000 ກີບ ມີທັງຂອງສົດໆ ທັງກຸ້ງ ປາໝຶກ ປູ ແລະກະຫອຍ. ເມນູໃນຮ້ານກະຄືຫຼາຍແຮງ ບໍ່ວ່າຈະເປັນປະເພດຈຸ່ມ ຫຼືວ່າຈະປີ້ງຍ່າງ. ລາຄາຜູ້ໃຫຍ່ແມ່ນ 298,000 ສ່ວນເດັກນ້ອຍແມ່ນ 168,000 ກິນໄດ້ບໍ່ອັ້ນ ຖ້າວ່າກິນໄຫວ. ແລະມື້ນີ້ເຮົາກະຢູ່ກັນທີ່ຮ້ານໂກໂກບຸບເຟ ຢູ່ທີ່ຕັນມີໄຊເດີ. ເຂົ້າມາທຳອິດກະບໍ່ຄິດເລີຍວ່າພວກອາຫານທະເລ ຫຼືວ່າຫອຍ ປູ ປາ ກຸ້ງ ອີ່ຫຍັງມັນຈະຫຼາຍຂະໜາດນີ້. ແຕ່ລະອັນກະມີແຕ່ໂຕສົດໆ ແລະພະນັກງານເຂົາເຈົ້າກະເຕີມຕະຫຼອດເນາະ. ອັນນີ້ເປັນຮອບທີສອງແລ້ວທີ່ເຈນເຫັນພະນັກງານເຂົາເຈົ້າມາເຕີມ. ບໍ່ແປກໃຈເລີຍວ່າເປັນຫຍັງມື້ທີ່ເຮົາໄປນີ້ຄົນຄືຫຼາຍ. ແລະເຈນກະມາກັນສີ່ຄົນເນາະ ກະໄດ້ສ່ວນຫຼຸດໄປ 100,000 ກີບ. ແຕ່ຖ້າແມ່ນມາສອງຄົນ ມັນຈະໄດ້ສ່ວນຫຼຸດຢູ່ທີ່ 50,000 ກີບເດີ. ຖາມກັບພະນັກງານເຂົາເຈົ້າວ່າສາມາດໃຊ້ໄດ້ໃນຄັ້ງຕໍ່ໄປ. ສ່ວນໂປນີ້ກະຈະມີຈົນໝົດເດືອນ 8. ໂອ້ຍ ທຸກຄົນເບິ່ງປູໂຕນີ້ແມ່ ໂຕໂຄດໃຫຍ່ເລີຍ ເນື້ອກະແໜ້ນ ເວລາກິນເຂົ້າໄປກະຄືເນື້ອຫວານ ฉ່ຳມາກ ແລະກະສົດແຮງ ເພາະວ່າມັນບໍ່ມີກິ່ນຄາວເລີຍ. ຢາກຈະບອກເລີຍວ່າໃຜທີ່ວ່າມັກລົດຊາດເຂັ້ມຂຸ້ນໃຫ້ມາຮ້ານນີ້ເລີຍ. ນອກຈາກໂຊນທະເລທີ່ວ່າເຮົາຖ່າຍແລ້ວ ມັນກະຍັງມີໂຊນອື່ນໆອີກຫຼາຍຢ່າງ ທັງຊີ້ນ ທັງເນື້ອ ແລະກະອີ່ຫຍັງຕ່າງໆນານາເນາະ ສາມາດເລືອກຈັບໄດ້ເລີຍ. ຫຼືວ່າຖ້າໃຜບໍ່ຢາກກິນທະເລຊີຟູດເນາະ ສາມາດມາກິນພວກແບບເປັນຈຸ່ມຊີ້ນຈຸ່ມຫຍັງກະໄດ້ ເພິ່ນຈະມີລາຄາອີກຕ່າງຫາກ. ສ່ວນຜູ້ໃຫຍ່ແມ່ນ 198,000 ສ່ວນເດັກນ້ອຍແມ່ນ 128,000 ໂຕບໍ່ມີຊີຟູດເດີ. ແລະນີ້ກະຄືບັນຍາກາດຂອງຮ້ານ ຄົນກະຄືເຕັມເລີຍ. ມັກບ່ອນທີ່ວ່າມີໂຕະຫຼາຍ ແຕ່ວ່າບໍ່ໄດ້ແອອັດກັນ. ກິນແລ້ວແລ້ວກະຕົບທ້າຍດ້ວຍຂອງຫວານເນາະ ຈະມີເຄ້ກ ແລະເປັນກະແລັມ ສາມາດບີບເອົາໄດ້ແບບນີ້ເລີຍ. ຮີບຟ້າວມາເອົາໂປເດີ ສະເພາະເດືອນ 8 ນີ້ເທົ່ານັ້ນ.